ສູນກາງສະຫະພັນກຳມະບານລາວ ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ໂດຍພິທີໄດ້ຈັດຂຶ້ນໃນມື້ນີ້ 13 ມີນາ 2025 ທີ່ສູນການຮ່ວມມືສາກົນລາວຍີ່ປຸ່ນ, ໂດຍການເປັນປະທານຂອງສະຫາຍ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ໃນພິທີ, ພາຍຫຼັງສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ລາຍງານການນຳພາຊີ້ນຳວຽກງານສະຫະພັນກຳມະບານລາວໃນໄລຍະທີ່ຜ່ານມາ ແລະ ທິດທາງວຽກງານຈຸດສຸມໃນປີຕໍ່ໜ້າ. ຈາກນັ້ນ, ສະຫາຍ ສິລະວົງ ຄຸດໄພທູນ ໄດ້ກ່າວປາຖະກະຖາ, ເຊິ່ງໄດ້ຍົກໃຫ້ເຫັນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ ໂດຍພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີທີ່ຜ່ານມາ. ການສ້າງຕັ້ງພັກປະຊາຊົນປະຕິວັດລາວ ເປັນເຫດການການເມືອງອັນຍິ່ງໃຫຍ່ໃນປະຫວັດສາດຂອງຊາດລາວ, ໄດ້ບົ່ງບອກວ່າ ແຕ່ນີ້ຕໍ່ໄປ ພັກປະຊາຊົນປະຕິວັດລາວ ເປັນຜູ້ຮັບເອົາພາລະກຳປະຫວັດສາດ ແຫ່ງການນຳພາການປະຕິວັດລາວກ້າວຂຶ້ນໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ ແລະ ໄດ້ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ກ່ຽວກັບວຽກງານພັກ, ກໍ່ສ້າງປັບປຸງຕົນເອງໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ ເພື່ອຮັບປະກັນໄຊຊະນະຂອງການປະຕິວັດແຕ່ລະໄລຍະ. ພັກນຳພາສ້າງລັດຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ. ພັກນຳພາພັດທະນາເສດຖະກິດການຕະຫຼາດຕາມທິດສັງຄົມນິຍົມ. ພັກນຳພາພັດທະນາວັດທະນະທຳສັງຄົມ ເພື່ອຄວາມຢູ່ດີກິນດີຂອງປະຊາຊົນບັນດາເຜົ່າ. ພັກເຕົ້າໂຮມຄວາມສາມັກຄີເປັນປຶກແຜ່ນທົ່ວປວງຊົນລາວທັງຊາດ. ພັກນຳພາວຽກງານປ້ອງກັນຊາດ ບົນເສັ້ນທາງກ້າວສູ່ຈຸດໝາຍສັງຄົມນິຍົມ. ພັກນຳພາກໍ່ສ້າງກຳລັງປ້ອງກັນຄວາມສະຫງົບທີ່ເຂັ້ມແຂງ, ມີແບບແຜນທັນສະໄໝ ແລະ ພັກນຳພາເປີດກວ້າງການພົວພັນຮ່ວມມືກັບຕ່າງປະເທດ, ຊີ້ນຳທຸກຂະບວນການວຽກງານແຫ່ງການສ້າງສາພັດທະນາປະເທດຊາດຢ່າງຫ້າວຫັນ, ມີຜົນສຳເລັດຢ່າງຈົບງາມ, ບົນພື້ນຖານຄວາມຮັກຊາດ, ເປັນເຈົ້າຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕອບສະໜອງຄວາມຮຽກຮ້ອງຕ້ອງການໃນການສ້າງສາພັດທະນາປະເທດຊາດໃຫ້ນັບມື້ຮັ່ງມີເຂັ້ມແຂງຂຶ້ນ. ເວົ້າລວມແລ້ວ, ການປາຖະກະຖາດັ່ງກ່າວ ເພື່ອເປັນການໂຄສະນາ, ສຶກສາ, ອົບຮົມ, ປູກຈິດສຳນຶກໃຫ້ແກ່ພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ, ພ້ອມທັງຍົກໃຫ້ເຫັນຄວາມສາມາດໃນການນຳພາຊີ້ນຳ ແລະ ລັກສະນະນຳໜ້າຂອງພັກ, ເພື່ອເປັນການສຶກສາອົບຮົມໃຫ້ແກ່ຄົນຮຸ່ນໜຸ່ມ ໄດ້ສຶກສາຮຽນຮູ້ມູນເຊື້ອອັນດີງາມຂອງພັກໃຫ້ຍືນຍົງຕະຫຼອດໄປ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບປະຫວັດການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີ.